ຂອບໃຈກ່ອນລູກ ຂອບໃຈກ່ອນ. ຂອບໃຈ. ອ່ະ ພີ່ນ້ອງ ບໍ່ 20 ຄົນ. ປາໂຕ 12 ຄົນ ປະຕຸ ຫຼານເພິ່ນນີ້ 12 ຄົນພີ່ນ້ອງ. ບັດຊວນ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົ້າ EP ນີ້ບ່າວໂນດກະໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານເຟືອງພີ່ນ້ອງ ຢູ່ທີ່ຄຸ້ມສະດູນເນາະ. ໝູ່ບ້ານນີ້ແມ່ນຫ່າງຈາກຕົວເມືອງເຊໂປນປະມານ 50 ຫຼັກພີ່ນ້ອງເນາະ. ກ່ອນຈະເຂົ້າມາໄດ້ກໍຕ້ອງໄດ້ຜ່ານພູຜ່ານຜາມາກ່ອນພີ່ນ້ອງ. ເອົ້າ ດຽວມາເບິ່ງບັນຍາກາດຍາມເຊົ້າໆ ຢູ່ທີ່ບ້ານເຟືອງພີ່ນ້ອງ. ເອົ້າ ພີ່ນ້ອງ ນີ້ຄືເຂົ້ານາເນາະ ບໍ່ແມ່ນເຂົ້າໄຮ່ເດ້ໂຕນີ້. ຢູ່ບ້ານເຟືອງນີ້ຈະມີໄຮ່ນາເນາະ ຈະມີທົ່ງນາພີ່ນ້ອງເອີຍເນາະ ຕາມລຽບແມ່ນ້ຳເຊສະໝູ. ສະບາຍດີ ສະບາຍດີ ບັນຊວນຜູ້ສາວ. ເຈົ້າບໍ່ແມ່ນຂະມູນເນາະ ສ້າງຄອບຄົວແລ້ວ. ອັນນີ້ເຂົ້ານາບໍ່? ເປັນເຂົ້ານາ ພີ່ນ້ອງ. ນີ້ເຂົ້ານາເພິ່ນໄດ໋ເນາະ ເອົາມາຕາກໄວ້. ມັນປຽກບໍ່ ຈຶ່ງມາຕາກ? ຊິເອົາໄປປູກບໍ່? ເຈົ້າຊິເອົາໄປປູກບໍ່? ໂຕ ແຮງເນາະ ເຈົ້າເນາະ. ຍໍເຂົ້າເປັນເປົາພຸ້ນພີ່ນ້ອງ. ໂອ້ ເຈົ້າບໍ່ແມ່ນກະມູນຕິ? ກະມູນບໍ່? ບໍ່ແມ່ນຕິ? ເພິ່ນສ້າງຄອບຄົວແລ້ວພີ່ນ້ອງ. ບ່າວໂນດກໍບໍ່ກ້າຫຍອກປານໃດເດ້ເນາະ. ຖ້າວ່າເປັນຜູ້ສາວເຮົາຍັງພໍໄດ້ລົມໄດ້ ແຕ່ວ່າເປັນເມຍເຂົານີ້ ໂອ້ ລົມບໍ່ໄດ້. ພໍໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ນີ້ແຫຼະ ເຂົ້າເພິ່ນຈະເອົາມາຕາກໄວ້. ມື້ນີ້ແດດອອກແດ່ ຊາວບ້ານເຂົາເຈົ້າຈະເອົາເຂົ້າມາຕາກເດ້ເນາະ ຢູ່ທີ່ບ້ານເຟືອງເນາະ. ຖົງນີ້ຈັກໂລຜູ້ສາວ? ຮະ? ຖົງນີ້ 10 ໂລ. ແມ່ນບໍ່? ຄືໜັກແທ້. ເອົາ ຍໍ ໃຫ້ຂ້ອຍຍໍຊ່ອຍບໍ່? ຖືວ່າໜັກເຕີບເດ້ພີ່ນ້ອງ. ເບິ່ງເດີ ເຂົາເຈົ້າເບິ່ງ ປ້າ ມັນກວ່າໄດ້ 10 ໂລນີ້ນະ. ມັນບໍ່ແມ່ນ 10 ໂລເດ້ນີ້ ປະມານ 30 ໂລພີ່ນ້ອງ ເພິ່ນຍໍນີ້. ເອົ້າ ໃຫ້ຂ້ອຍຍໍຊ່ອຍມາ ຍໍຂ້ອຍບາດໜຶ່ງ. ເອົາເລີຍ ເອົາເລີຍ ເອົາ ເຈົ້າຖອກເລີຍ. ເພິ່ນອາຍກ້ອງພີ່ນ້ອງເອີຍເນາະ. ຖືວ່າໜັກເຕີບເດ້ເນາະ. ປ້າ ຜູ້ຍິງທາງນີ້ແຂງແຮງອີ່ຫຼີເນາະ ຍໍເຂົ້າເປັນກະສອບກະສອບພີ່ນ້ອງເນາະ. ອາຍກ້ອງພ້ອມ ຊິເຮັດວຽກພ້ອມເນາະ. ເອົາ ຈັກໜ້ອຍບ່າວໂນດຊິບໍ່ສອບເພິ່ນແຫຼະ ມີແຕ່ວ່າບ່າວໂນດມາຖ່າຍອັນວິດີໂອໃຫ້ພີ່ນ້ອງໄດ້ເບິ່ງຊື່ໆເນາະ ວ່າວິຖີຊີວິດຊາວບ້ານອັນຢູ່ໃນເຂດຊາຍແດນລາວຫວຽດນາມນີ້ເປັນແນວໃດພີ່ນ້ອງເນາະ. ນີ້ ຕົວນີ້ຈະເປັນເຂົ້າເນາະ ເຂົ້ານາຈົນເໝິດແຫຼະເນາະ ທີ່ວ່າເພິ່ນມາຕາກແຫ້ງໄວ້ ກຽມໄດ້ເນາະ ກຽມເຮັດນາອີກເທື່ອໜຶ່ງພີ່ນ້ອງເນາະ. ແລ້ວກໍບາງສ່ວນນີ້ກໍມາຕາກແຫ້ງໄວ້ ເພື່ອວ່າຕອນເຊົ້າເຂົາຈະຕຳ ບາງເຮືອນກໍເຂົາໃຊ້ໂຮງສີ ບາງຫຼັງຄາເຮືອນກໍຈະຕຳເອົາເນາະ. ປາດໂທ້ ໂອ້ ພີ່ນ້ອງເນາະ. ເອົາມາຕາກແຫ້ງ ເອົາມາຕາກແຫ້ງໄວ້ໄດ໋ເນາະ. ເອົາມາຕາກເຮັດຫຍັງແມ່? ເອົາໄປເຮັດແນວປູກບໍ່? ໂອ້ ເຂົ້າມັນຊື້ນ ເຂົ້າມັນຊື້ນແລ້ວເພິ່ນເອົາອອກມາຕາກໄວ້ພີ່ນ້ອງເນາະ. ບໍ່ໄດ້ເຮັດນາຕໍ່ບໍ່ອ້າຍ? ໂອ້ ມີແຕ່ເອົາມາຕາກໄວ້ຊື່ໆເນາະ. ຢ້ານນ້ຳຖ້ວມ. ໂອ້ ນ້ຳຊິຖ້ວມ ນ້ຳຫຼາຍ. ຊ່ວງໜ້າຝົນແລ້ວນ້ຳຖ້ວມເນາະ ທາງນີ້ນ້ຳມັນຫຼາຍພີ່ນ້ອງ. ນີ້ ຢູ່ທາງໜ້ານີ້ຈະເປັນຫ້ວຍສະໝູພີ່ນ້ອງເນາະ. ທາງບ້ານເພິ່ນຈະຮ້ອງວ່າຫ້ວຍສະໝູ ແຕ່ວ່າທາງເຂດເຮົານີ້ຈະຮ້ອງວ່າເຊບັງຫຽງນັ້ນເອງພີ່ນ້ອງເນາະ. ເປັນອັນແມ່ນ້ຳສາຍຫຼັກຂອງຊາວບ້ານເຂົາເຈົ້າເນາະ ຢູ່ໃນເຂດນີ້ນີ້. ປາດໂທ້ເນາະ ຖືກຊ່ວງຍາມຝົນນີ້ນ້ຳມັນຈະຖ້ວມ. ຊ່ວງນີ້ອັນມັນແດດ ເພິ່ນກໍເລີຍເອົາເຂົ້າມາຕາກໄວ້ ເພາະຢ້ານເຂົ້າເພິ່ນຊື້ນເນາະ. ຢູ່ໃນເຂດນີ້ຈະເປັນເຂົ້ານາເດີ ບໍ່ແມ່ນເຂົ້າໄຮ່ເນາະ. ແຕ່ວ່າຢູ່ທາງນີ້ເຂົາຈະປູກມັນພ້ອມ. ໄປໄຮ່ບໍ່? ອອກໄປໄຮ່ ໄປເສຍຫຍ້າມັນບໍ່? ເສຍຫຍ້າໄຮ່ ເສຍຫຍ້າໄຮ່ ເຮັດໄຮ່ພ້ອມເນາະ ທາງນີ້ເນາະ. ເຮັດໄຮ່ເຮັດນາພ້ອມ. ນາ ໂອ້ ເຮັດໄຮ່ນ້ອຍ. ປີໜຶ່ງກໍໄດ້ເຂົ້າພໍໄດ້ຢູ່ເນາະ ໄດ້ຫຼາຍຢູ່ບໍ່? ໄດ້ໜ້ອຍ. ເອົ້າ ກ່ອນເພິ່ນຊິມາຕາກເຂົ້ານີ້ ເພາະວ່າເຂົ້າເພິ່ນນີ້ມັນຊື້ນພີ່ນ້ອງ ເພິ່ນກໍເລີຍວ່າຕ້ອງໄດ້ອອກມາຕາກຊ່ວງມັນແດດເນາະ. ຖ້າວ່າຊ່ວງຝົນລິນເລື້ອຍໆມານີ້ ເພິ່ນກໍຈະບໍ່ມີເວລາເດ້ ບໍ່ມີໂອກາດທີ່ວ່າເອົາເຂົ້າມາຕາກ. ກໍເລີຍວ່າມື້ນີ້ແດດ ເຂົາກໍເລີຍເອົາເຂົ້າມາຕາກຊະກ່ອນເນາະ. ອັນນີ້ເອົານ້ອງບໍ່ອັນນີ້? ເອົານ້ອງບໍ່ນີ້? ເອົາຫຼານ. ໂອ້ ເຈົ້າ. ເອົາເຈົ້າ. ໄຫ້ແລ້ວທາງນັ້ນ. ໂຕ ເນາະ. ແຂງແຮງອີ່ຫຼີພີ່ນ້ອງເອີຍເນາະ ແຂງແຮງອີ່ຫຼີ ຍອມຮັບວ່າເພິ່ນແຂງແຮງອີ່ຫຼີ ຊາວບ້ານເພິ່ນນີ້ເນາະ. ນີ້ໄດ໋ ເຮືອນຢູ່ໃນເຂດຊົນນະບົດນີ້ເນາະ ຈະເປັນເຮືອນຫຼັງນ້ອຍໆເນາະ ຢູ່ກັນສາມຫາສີ່ຄົນພີ່ນ້ອງເນາະ. ຢູ່ຫວ່າງອັນບ່າວໂນດມາຖ່າຍນີ້ຈະເປັນບ້ານເຟືອງ ທີ່ວ່າເຮືອນຊານເພິ່ນນີ້ຈະເຮັດຕາມຕີນພູເລີຍເນາະ. ເວລາກ່ອນຈະເຮັດເຮືອນເຮັດຊານນີ້ ເຂົາຈະຂຸດລົງມາພີ່ນ້ອງ ຂຸດໃຫ້ມັນພຽງລົງມາ ເປີຍພູລົງມາ ແລ້ວກໍຈຶ່ງຕັ້ງເຮືອນຕັ້ງຊານໄດ້ເດ້ເນາະ. ຕົວນີ້ຈະເປັນເຮືອນແບບດັ້ງເດີມຂອງຊົນເຜົ່າບຣູພີ່ນ້ອງ ແບບຊີ້ເລີຍເນາະ. ທາງໜ້ານີ້ຈະມີຊານໄວ້ແຕ່ງຢູ່ແຕ່ງກິນພີ່ນ້ອງເນາະ. ຂ້າງໜ້ານີ້ຈະເປັນຊານໄວ້ແຕ່ງຢູ່ແຕ່ງກິນ ເບື້ອງນັ້ນຈະເປັນເຮືອນຄົວເນາະ ເຮືອນຄົວນີ້ເຫັນບໍ່ ເຮືອນຄົວຢູ່ເບື້ອງນັ້ນເນາະ. ອັນນີ້ຈະເປັນຫ້ອງນອນພີ່ນ້ອງ ຖ້າຖືກຊ່ວງລະດູຝົນກໍ ໂອ້ຍ ເປັນຢາກລຳບາກຢູ່ເນາະ. ຢູ່ທາງນີ້ນີ້ເພິ່ນຕິດແມ່ນ້ຳເນາະ ມີສະວິງເນາະ. ອັນນີ້ພາສາເຈົ້າຮ້ອງແນວໃດກໍ? ທອງ ໂອ້ ໝວກ ສະວິງ ໝວກພີ່ນ້ອງເນາະ. ຕົວນີ້ເອົາໄວ້ຫາຢູ່ຫາກິນ ເພາະວ່າເພິ່ນນີ້ ເຮືອນຊານເພິ່ນໃກ້ແມ່ນ້ຳແດ່ເນາະ. ປາດໂທ້ ເປັນໝູ່ບ້ານດັ້ງເດີມຄືກັນພີ່ນ້ອງ ແບບນີ້ເນາະ. ເປັນໝູ່ບ້ານດັ້ງເດີມແຕ່ສະໄໝສົງຄາມໂຮຈິມິນນີ້ ເພິ່ນອາໄສຢູ່ຫວ່າງນີ້ເນາະ ມາໂດຍຕະຫຼອດພີ່ນ້ອງ. ເຂົ້ານີ້ກໍພາກັນຕາກໄວ້ເນາະ ຕາກໄວ້ໄດ້ຊ່ວງນີ້ ຕາກເຂົ້າເຕັມໄປໝົດເລີຍ. ໂອ້ ຫວ່າງນີ້ຈະເປັນຫວ່າງຕຳເຂົ້າເນາະ. ຢູ່ຫວ່າງນີ້ນີ້ເພິ່ນຈະຍັງບໍ່ໄດ້ໃຊ້ໂຮງສີເດີພີ່ນ້ອງເນາະ. ຢູ່ຫວ່າງຍັງບໍ່ທັນໄດ້ໃຊ້ໂຮງສີ ເພາະວ່າເຂົາຍັງບໍ່ໄດ້ດຶງໄຟເຂົ້າມາເນາະ. ແລະບ້ານເພິ່ນນີ້ຈະບໍ່ມີເລົ້າ ເຂົ້ານີ້ເພິ່ນຈະຕັ້ງໄວ້ຢູ່ເຮືອນ ເອົາໄວ້ຢູ່ເຮືອນພີ່ນ້ອງເອີຍເນາະ. ນີ້ຈະເປັນຄົກຕຳເຂົ້າເພິ່ນພີ່ນ້ອງເນາະ. ໝາອັນຂອງອັນເຂົານີ້ຈະເປັນໝາແບບໝາພານເດ້ເນາະ. ເວລາເຂົາລົງໄຮ່ລົງສວນນີ້ ເຂົາຈະເອົາໄປນຳພີ່ນ້ອງ. ໂອ້ ເຫົ່າດີຂະໜາດໃດ ລ່າເນາະ ລ່າແລ່ນ ລ່າສັດປ່າໄດ້ ໝາທາງນີ້. ເວລາເຮົາລົງໄປນີ້ ມັນຈະເປັນແບບເປີຍພູຍ່າງລົງໄປນະພີ່ນ້ອງ. ເຂົາຈະຂຸດເປັນຂັ້ນໄດນ້ອຍໆໄປເນາະ. ມາຊຸດກ່ອນນີ້ເຫັນເພິ່ນຕຳເຂົ້າແຖວນີ້ແຫຼະເນາະ. ໂອ້ ນ້ຳທີ່ເພິ່ນໃຊ້ນີ້ເນາະ ຫຼັກໆນ້ຳກິນເນາະ ນ້ຳດື່ມເພິ່ນຈະເປັນນ້ຳລິນເນາະ. ໂຕນີ້ຈະເປັນນ້ຳລິນເດ້ ນ້ຳລິນທີ່ວ່າໄຫຼມາແຕ່ຫົວພູເນາະ ໄຫຼມາແຕ່ຫົວພູພຸ້ນແຫຼະພີ່ນ້ອງ. ເປັນນ້ຳສະອາດ ທໍ່ແບບນີ້ເຂົາຈະຕໍ່ປະມານ 10 ກິໂລພີ່ນ້ອງເນາະ ຈຶ່ງໄດ້ໃຊ້ນ້ຳແບບຊີ້. ສະບາຍດີ. ໂດຍ ອັນເຊນີ້ເຂົາຮ້ອງເຊຫຍັງອ້າຍ? ເຊສະໝູ. ເຊສະໝູບໍ? ໂອ້ ຂ້ອຍລະຄິດວ່າເຊບັງຫຽງ ບໍ່ແມ່ນເນາະ. ບໍ່ແມ່ນ. ເຊສະໝູ ເຊບັງຫຽງຕ່າງຫາກອີກ. ແມ່ນແຫຼະ. ໂອ້ ເຊບັງຫຽງ ເຊໂປນ. ເຊບັງຫຽງກັບເຊໂປນພຸ້ນ. ໂຕນີ້ເປັນເຊສະໝູເດ້ພີ່ນ້ອງ ຢູ່ທາງຂ້າງເຮືອນເພິ່ນນີ້ ທາງໜ້ານີ້ເນາະ. ຄິດວ່າທຳອິດນະເປັນອັນເຊບັງຫຽງ ບໍ່ແມ່ນເນາະ. ໂອ້ ໃຫຍ່ເຕີບເນາະ ເຊສະໝູນີ້ເນາະ. ໃຫຍ່. ໂຕນີ້ໄຫຼໄປໃສ ໄຫຼໄປໃສ ເຊບັງຫຽງບໍ? ແມ່ນແຫຼະ. ໂອ້ ໄຫຼໄປໃສ ເຊບັງຫຽງ. ຊ່ວງນີ້ບໍ່ໄດ້ໄປໄຮ່ເນາະ. ສ່ວນຫຼາຍໄປໄຮ່ໝົດແຫຼະ ເສຍຫຍ້າໄຮ່ ໄປເສຍຫຍ້າໄຮ່. ໂອ້ ພາກັນໄປເສຍຫຍ້າໄຮ່ແລ້ວ. ໂອ້ ມັນເຈື່ອນໝົດແຖວບ້ານ. ໂອ້ ເຊາະໆ ບັດຊ່ວງຝົນແຮງໆແມ່ນບໍ່? ນ້ຳມານີ້ມັນຖ້ວມຮອດໃສ? ເວລານ້ຳມາ ເວລາມັນນ້ຳໃຫຍ່ພຸ້ນ ຮອດເຕັມຕາຟາງພຸ້ນ ຮອດຕາຟາງ ພຽງຕາຟາງພຸ້ນ. ປາດໂທ້ ຮອດບໍ່ເຮືອນພີ້ເວລາມັນຂຶ້ນ? ຍັງບໍ່ຮອດ ບໍ່ຮອດ ແຕ່ວ່າມັນລະດັບສ່ຳນີ້ກໍຖືວ່າຫຼາຍເຕີບເນາະ ສູງເນາະ. ແມ່ນ ນ້ຳເຊສະໝູພີ່ນ້ອງເອີຍເນາະ ເວລານ້ຳມານີ້ມັນຈະຂຶ້ນມາຮອດພີ້ໃດເນາະ ເຕັມຕາພັງເລີຍ. ແລ້ວມັນເລີ່ມເຊາະແລ້ວເພິ່ນວ່າ ມັນເລີ່ມເຊາະອັນດິນອອກແລ້ວ ສູບເອງ. ເອົາ ພີ່ນ້ອງ ນີ້ຄືຢາສູບເດ້ເນາະ ຢາສູບຂອງຊາວບ້ານເພິ່ນ. ຊ່ວງນີ້ເພິ່ນຈະເກັບກ່ຽວແຫຼະ ເພິ່ນຈະມາຕາກແຫ້ງໄວ້ເນາະ ໃຫ້ມັນແຫ້ງໄວ້ຈັ່ງຊີ້ແຫຼະ ສູບເອງເພິ່ນວ່າ. ທາງນີ້ບໍ່ໄດ້ຊື້ຢາສູບເນາະ ເອົານີ້ສູບໂລດ ຜູ້ເຖົ້າຜູ້ແກ່ສູບອັນນີ້ແມ່ນບໍ່? ແມ່ນແຫຼະ. ຜູ້ເຖົ້າເຮັດສວນປູກເອງແຫຼະ ສູບເອງ ສູບເອງເນາະ. ຂາຍຄືກັນ. ສ່ວນຫຼາຍນີ້ຄົນຫວຽດບໍ່ມາຊື້ນຳ? ພໍ່ຄ້າຫວຽດນາມນີ້ບໍ່? ສິນຄ້າຫຍັງສ່ວນຫຼາຍຫວຽດແຫຼະມາຊື້. ໂອ້ ຫວຽດນາມມາຊື້ ເພາະວ່າຢູ່ໃກ້ກັນເນາະ. ໂດຍ ຢູ່ໃກ້ກັບຫວຽດນາມ ອອກໄປນີ້ກໍຊາຍແດນຫວຽດນາມເດ້. ແມ່ນແຫຼະ. ພໍ່ຄ້າຫວຽດນາມມາຊື້ໄດ້ພີ່ນ້ອງເນາະ ທາງນີ້ນີ້ເປັນສິນຄ້າປະຈຳບ້ານເພິ່ນເນາະ. ຄັນແມ່ນຂາຍໃຫ້ເຂົາ ມັດເທົ່າໃດ? ຂາຍເທົ່າໃດ? ຢາສູບນະ? ຢາສູບນະ. ບໍ່ ຢາສູບນັ້ນເຂົາບໍ່ຊື້. ເຂົາບໍ່ຊື້ບໍ່? ຂາຍເລື່ອງອື່ນ. ເປັນເປັດ ເປັນໄກ່ ເປັນໝູ. ແມ່ນ ໂຕສັດຫຍັງ. ເຂົາມາຊື້ຢູ່ພີ້ເລີຍ. ໂອ້ ຂອບອົກຂອບໃຈ. ເອົ້າ ນີ້ກໍຄືຄວາມຮູ້ດີໆເດີພີ່ນ້ອງເນາະ ທີ່ວ່າບ່າວໂນດມາຖ່າຍທຳໃຫ້ພີ່ນ້ອງໄດ້ເບິ່ງເນາະ. ພີ່ນ້ອງເຮົາຢູ່ເຂດໃນຊົນນະບົດນີ້ກໍຖືວ່າລຳບາກ ລຳບາກຫຼາຍເນາະ ໄຟຟ້າກໍບໍ່ມີເນາະ. ໂດຍ. ໂອ້ ໃຊ້ຫຍັງຊະກາງຄືນ? ໂຊລາເຊວ ແສງຕາເວັນ ແສງອາທິດ. ໂອ້ ເປັນແຜງແສງຕາເວັນກໍຄືໂຊລາເຊວຫັ້ນແຫຼະພີ່ນ້ອງເນາະ ທີ່ວ່າເພິ່ນໃຊ້ໃນກາງຄ່ຳກາງຄືນ ກໍບໍ່ໄດ້ຫຼາຍຊົ່ວໂມງປານໃດເດ້ ປະມານ 3 ຫາ 4 ຊົ່ວໂມງນີ້ກໍເລີ່ມມືດແລ້ວເນາະ. ໄຟກໍບໍ່ຢາກມີແລ້ວ 3 ຫາ 4 ຊົ່ວໂມງເນາະ ໄຟແສງຕາເວັນ. ເອົ້າ ພີ່ນ້ອງ ນີ້ກໍຄືຄວາມລຳບາກຂອງຄົນໃນຊົນເຜົ່າເຮົາເນາະ ທີ່ວ່າຍັງຂາດເຂີນ ກໍຄືຢູ່ຫວ່າງນີ້ບໍ່ມີສັນຍານໂທລະສັບເນາະ. ບໍ່ມີ ຄືນພູພຸ້ນມີສັນຍານ. ໂອ້ ພາກນັ້ນ. ໂອ້ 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 ຢູ່ຫວ່າງນີ້ບໍ່ມີສັນຍານໂທລະສັບ ບໍ່ມີນ້ຳປະປາພີ່ນ້ອງ ບໍ່ມີໄຟຟ້າເນາະ. ຖ້າວ່າຊິດຶງເຂົ້າໄຟຟ້າກໍແພງ ລະດັບເກືອບ 6-7 ລ້ານແມ່ນບໍ່? 7 ລ້ານ 7 ລ້ານ ເກືອບ 10,000 ບາດພີ່ນ້ອງ ປະມານ 10,000 ບາດນະ ໄລ່ຖ້ວນໆກໍປະມານ 10,000 ບາດ ດຶງເຂົ້າມາໃສ່ເຮືອນໃສ່ຊານແຕ່ຫຼັງຄາເຮືອນ. ແຕ່ວ່າເພິ່ນກໍບໍ່ມີທ່າແຮງທີ່ວ່າຈະດຶງໄຟຟ້າເຂົ້າມາເນາະ ກໍເລີຍວ່າຕ້ອງໃຊ້ພະລັງງານແສງອາທິດຊະກ່ອນພີ່ນ້ອງເນາະ. ເອົາ ຂອບອົກຂອບໃຈເດີ ເດີ. ໂດຍ ໂດຍ ໂດຍ. ພີ່ນ້ອງເນາະ ນີ້ກໍຄືຄວາມຮູ້ ຫຼືວ່າຄວາມຈິງຢູ່ໃນເຂດຊົນນະບົດລາວເຮົາເນາະ ທີ່ວ່າຍັງບາງຂົງເຂດນີ້ກໍຍັງຫຍຸ້ງຍາກລຳບາກເລີຍ ຫຍຸ້ງຍາກລຳບາກຫຼາຍ. ບັນຊວນ ບັນຊວນ ອັນນີ້ລູກບໍ່? ລູກ ກິນຂະໜົມບໍ່ລູກ? ຈາກແກ້ວນະ. ເອົາຂະໜົມໃຫ້ລູກໃຫ້ຫຼານກ່ອນພີ່ນ້ອງ ຍັງເຫຼືອຈັກກ້ອນ. ເມື່ອກີ້ກໍຢາຍເດັກນ້ອຍເພິ່ນຢູ່ເທິງເນາະ ຫຼາຍຄົນເຕີບ. ອ່ະລູກອ່ະ ຈາກແກ້ວອ່ະ ຢ້ານເນາະ. ຂ້ອຍບໍ່ແມ່ນແພດ ຂ້ອຍບໍ່ແມ່ນແພດ. ເພິ່ນຢ້ານພີ່ນ້ອງ ເອົາ ເພິ່ນຢ້ານ ເພິ່ນຢ້ານ. ບ່າວໂນດໄປກ່ອນ ເດັກນ້ອຍເຂົາຢ້ານບ່າວໂນດ ເພາະວ່າເຂົາຄິດວ່າບ່າວໂນດນະເປັນແພດເປັນໝໍ ຢ້ານມາສັກຢາ. ເປັນເຊບັ້ງຫຽງເນາະ ແທ້ບໍ່ແມ່ນ. ເຊສະໝູນີ້ແມ່ນຈະໄຫຼໄປໃສ່ເຊບັ້ງຫຽງ ກໍໄຫຼໄປໃສ່ເຊໂປນ. ເອົາ ນີ້ກໍຄືຄວາມຮູ້ດີໆທີ່ຊາວບ້ານເພິ່ນບອກເນາະ. ໂຕ ໂອ້ຍ ເນາະ ໄຫຼຍາວໄປພຸ້ນໃດເນາະ. ແຕ່ວ່າຖືກຊ່ວງລະດູຝົນແລ້ວ ນ້ຳມັນຈະເຕັມຕາຝັ່ງ. ດຽວນີ້ນ້ຳມັນຈະຄ່ອຍໆທະຍອຍນັ້ນ ທະຍອຍເຊາະ ເຊາະ ເຊາະອອກເນາະ ເຮັດໃຫ້ອັນຕາຝັ່ງນີ້ຫຍັບເຂົ້າ ຫຍັບເຂົ້າ ພີ່ນ້ອງເອີຍເນາະ. ເອົາ ອັນນີ້ກໍເຮືອນຊານຂອງພີ່ນ້ອງທາງຊົນເຜົ່າເຮົາເນາະ. ຄັກເນາະ ກ້ອງຕະລ່າງລ້ຽງໄກ່ພ້ອມ. ສະບາຍດີແມ່ເອີຍ ບັນຊວນ. ບັນຊວນແມ່ເອີຍ ລ້ຽງໄກ່ໄປພ້ອມ. ຂໍຖ່າຍໜ່ອຍເດີແມ່ເດີ. ປາດໂທ້ ພີ່ນ້ອງເນາະ ນີ້ຄືເຮືອນຊານຂອງຊົນເຜົ່າທາງບ້ານບ່າວໂນດໄດ໋ ເປັນຊົນເຜົ່າບຣູພີ່ນ້ອງເອີຍເນາະ. ເພິ່ນຈະລ້ຽງໄກ່ໄປພ້ອມ. ນີ້ ອັນນີ້ຄືຄອກໄກ່ເພິ່ນເດ້ເນາະ ເປັນຄອກໄກ່ທີ່ວ່າເພິ່ນສ້າງຂຶ້ນມາເອງ ເຮັດເປັນກະຕ່າຂຶ້ນມາພີ່ນ້ອງ ແລ້ວກະເຮັດໃຫ້ໄກ່ຢູ່ເນາະ ເປັນກະຕ່ານ້ອຍໆ. ຫວ່າງນີ້ເປັນຫວ່າງຟັກໄຂ່ພ້ອມ ເປັນຫວ່າງອອກໄຂ່ຂອງໄກ່ພີ່ນ້ອງ. ໂອ້ ອັນນີ້ຄືໃບຢາສູບເນາະ. ໂອ້ ໂຕນີ້ຈະເປັນໃບຢາສູບໄດ໋ ເພິ່ນຕາກແຫ້ງໄວ້ນີ້ ເປັນອັນນັ້ນ ເປັນສິນຄ້າຢູ່ທາງບ້ານເພິ່ນ ມີພໍ່ຄ້າຊາວຫວຽດນາມມາຊື້ນຳໃບຢາສູບ ຢູ່ໃກ້ໆ ຄືບ້ານເພິ່ນນີ້ເດ້ ສວນຢາສູບເນາະ ໃກ້ໆນີ້ແຫຼະ ນີ້ ຢູ່ໜ້າບ້ານເພິ່ນຈະເປັນສວນຢາສູບເພິ່ນ. ຫຼັງຈາກປູກຢາສູບແລ້ວ ຊ່ວງແລ້ງເຂົາຈະປູກຜັກພີ່ນ້ອງ ຈະເປັນພືດຜັກຕ່າງໆເນາະ ເປັນຫອມບົ່ວ ຫອມເສີມພີ່ນ້ອງເນາະ ຫົວສີຂອກ ສີໄຄ ໝາກໜໍ່ ໝາກນາວ ປູກໃນນີ້ແຫຼະ. ບັນຊວນ ບັນຊວນ ໄປເຊີ ຈ່າແກ້ວວະ ລີ້ແລ້ວ ລີ້ແລ້ວ ເອົາ ອາຍ ຜູ້ຍິງຢູ່ໃນເຂດຊົນນະບົດ ຫຼືວ່າເດັກນ້ອຍ ເຂົາຈະອາຍກ້ອງເດ້ພີ່ນ້ອງເນາະ ເຂົາຈະອາຍກ້ອງ. ເອົ້າ ພາກັນຕຸ້ມຜ້າຢູ່ ກິນຂະໜົມ ຈ່າແກ້ວບໍ່? ມາຈ່າແກ້ວພີ້ ບໍ່ກິນບໍ່? ອອກມາ ອອກມາກິນຈ່າແກ້ວພີ້ ຂະໜົມ ບໍ່ເອົາອີ່ຫຼີບໍ່ຂະໜົມນີ້? ເຂົາເຈົ້າອາຍກ້ອງພີ່ນ້ອງເນາະ. ເອົາ ຈ່າແກ້ວ ກິນບໍ່? ກິນແລ້ວມາ ຢາຍຂະໜົມນ້ອງໆກ່ອນ ເຫຼືອຈັກກ້ອນເນາະ ຢູ່ນີ້ ຈ່າແກ້ວ. ອັນນີ້ຊື່ຫຍັງ? ອັນນີ້ຊື່ຫຍັງ? ອາຍກ້ອງ ຮະ? ນາງຄູນ ມາ ມາ ມາເອົາ ນົບເອົາກ່ອນ ຂອບໃຈເດີ ວ່າຊີ້ ຂອບໃຈແມ່ລູກ ຂອບໃຈກ່ອນ ຈັ່ງຊັ້ນລະ ມາ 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 ມາເອົາ ມາເອົາ ມາ ມາລູກ ມາເອົາ. ເຂົາອາຍພີ່ນ້ອງ ໂອ້ ທາງໃນແຮ່ງອາຍຄັກເນາະ. ມາ ເອົານີ້ ເອົານີ້ ເອົາ ຂອບໃຈເດີ ວ່າຊີ້ ຂອບໃຈໄວ້ ຂໍຢາຍຂະໜອກຂະໜົມ ຊິອາຍພີ່ເຊີງ ມາ ໃຜຍັງບໍ່ທັນໄດ້ຂະໜົມນະ ບໍ່ຕ້ອງຢ້ານຂ້ອຍກໍໄດ້ ຂ້ອຍບໍ່ເປັນຫຍັງດອກ ບໍ່ຕ້ອງຢ້ານຂ້ອຍ ຈັ່ງຊັ້ນລະລູກ ມາ ໃຜຍັງບໍ່ໄດ້ ມາ ຂະໜົມ ໃຜຍັງບໍ່ໄດ້ຂະໜົມນະ ຜູ້ໃດບໍ່ໄດ້ ເຈົ້າໄດ້ແລ້ວເນາະ ເຈົ້າໄດ້ແລ້ວ ໃຜໄດ້ຍັງບໍ່ໄດ້ ເອົາ ນົບພ້ອມລູກ ນົບພ້ອມ ຂອບໃຈ ວ່າຊີ້ ໂອ້ຍ ອາຍກ້ອງ ພີ່ນ້ອງເອີຍເນາະ ໃຜຍັງບໍ່ໄດ້ ເອົາໄວ້ ເອົາຂະໜົມໄວ້ ຈ່າແກ້ວເດ້ ຈ່າແກ້ວນີ້ຄືກິນຂະໜົມ ເຈົ້າອາຍຸຈັກປີແຫຼະ? ເພິ່ນບໍ່ເຂົ້າໃຈ ຮູ້ແຕ່ວ່າຮູ້ຈັກນົບເນາະ ໃຜອີກຍັງບໍ່ໄດ້ນະ? ໄດ້ໝົດແລ້ວ ໃຜຍັງບໍ່ໄດ້? ຈະ ໃຜຍັງບໍ່ໄດ້ຂະໜົມ? ໄດ້ແລ້ວ ເຈົ້າໄດ້ແລ້ວເນາະ ເຈົ້າໄດ້ແລ້ວ ໝົດແລ້ວ ໄດ້ໝົດທຸກຄົນແລ້ວຂະໜົມນະ ມາເອົາໄວ້ ມາເອົາ ຂອບໃຈກ່ອນລູກ ຂອບໃຈກ່ອນ ຂອບໃຈ ເອົາ ພີ່ນ້ອງເອີຍ ນີ້ກໍຄືວິຖີຊີວິດເດັກນ້ອຍເນາະ ຢູ່ໃນເຂດຊົນນະບົດ ທີ່ວ່າເຂົາເຈົ້າອາຍກ້ອງ ເຂົາອາຍກ້ອງ ເວລາເຮົາມາຖ່າຍຄລິບເຂົາກໍຊິເປັນແບບຊີ້ແຫຼະເນາະ ແລ່ນເຂົ້າເຮືອນເຂົ້າຊານ ມາພີ້ລູກ ກິນຂະໜົມໄປ ມາ ຈ່າແກ້ວເອົາ ນົບເອົາລູກເອີຍ ຂອບໃຈກ່ອນ ຂອບໃຈວ່າຊີ້ ນົບໄວ້ ໂອ້ ນົບບໍ່ແມ່ນນໍ ທາງນີ້ນໍ ເອົາ ເດັກເຮົາຕ້ອງໄດ້ຄ່ອຍຮຽນຄ່ອຍສອນເອົາເດ້ເນາະ ທາງເຂດນີ້ນີ້ ສ່ວນຫຼາຍເຂົາຈະບໍ່ຮູ້ເດ້ນ້ອງເອີຍ ໄດ້ເຂົ້າໂຮງຮຽນ ແຕ່ວ່າເຂົ້າກໍເຂົ້າແບບບໍ່ເຕັມທີ່ເນາະ ໃນການຮຽນການສອນ ໄດ້ເຂົ້າໂຮງຮຽນຢູ່ບໍ່? ເຂົ້າຢູ່ທາງເດີ ໂຮງຮຽນ ໂຮງຮຽນຢູ່ບ້ານໃດ? ບ້ານເຟືອງ ທາງນັ້ນ ແຫຼະໄທ ຄົນລະສອງກ້ອນເນາະ. ເອົາ ຍ່າງເລາະໆເບິ່ງບ້ານເພິ່ນພີ່ນ້ອງ ວິຖີຊີວິດໄທບ້ານຕອນເຊົ້າໆເນາະ ເດັກນ້ອຍໃນເຂດຊົນນະບົດກໍຄືແບບບ່າວໂນດຖ່າຍໃຫ້ພີ່ນ້ອງໄດ້ເບິ່ງແຫຼະ ດົນໆຈະມີຄົນເຂົ້າມາຫາເຂົາເທື່ອໜຶ່ງເນາະ ແຕ່ວ່າກ່ອນທີ່ເຮົາຈະເຂົ້າມາບ້ານເຂົາ ຫຼືວ່າຈະຂຶ້ນເຮືອນຂຶ້ນຊານຕ່າງໆນີ້ ເຮົາຕ້ອງໄດ້ຂໍອະນຸຍາດເພິ່ນສາກ່ອນ. ບັນຊວນແມ່ເອີຍ ໂອ້ ຕາກເຂົ້າ ໂຕນີ້ຈະເປັນ ບໍ່ຮູ້ຄວາມລາວ ບໍ່ຮູ້ ໂອ້ ບໍ່ຮູ້ຄວາມລາວ ເຂົານະບໍ່ຮູ້ຫຍັງ ໂອ້ ອັນນີ້ໂດຍສະໄລບໍ່? ໂດຍສະໄລ. ຕຽງສະລໍ ກ່ອນເຈົ້າ ອອນຕຽງ ຕຽງຊ່ອງ ຕຽງສະລໍ. ດັງເຂົາ. ໂອ້ ໂອ້ ຍັງ ໂອ້ ໂດຍ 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 ເພິ່ນບໍ່ເຂົ້າໃຈພາສາລາວ. ໂອ້ ເພິ່ນເປັນຜູ້ເຖົ້າແລ້ວພີ່ນ້ອງ. ພໍໄດ້ຍາຍ ແມ່ເອີຍ ຈາກແກ້ວ ດອນກ່ອນ ເຮີເຈົ້າຂາຍ. ເອີ ໃຫ້ກ່ອນບໍ່? ເຮີເຈົ້າຂາຍ. ບໍ່ໄດ້ຂາຍ ຂ້ອຍບໍ່ໄດ້ຂາຍ ຂ້ອຍໃຫ້ເຈົ້າ ໃຫ້ເຈົ້າກິນ ຂ້ອຍບໍ່ໄດ້ຂາຍ. ໂອ້ ເດີ ເພິ່ນວ່າຄວາມໝາຍ ແມ່ບໍ່ໄດ້ກິນ ເອົາໄວ້ໃຫ້ເຈົ້າຂາຍ ເພິ່ນວ່າ. ເອີ ແຕ່ວ່າອັນນີ້ກໍຄືນ້ຳໃຈເຮົາ ລ້ຽງຫຼານ ລ້ຽງຫຼານເນາະ. ເຂົ້າ ໂອ້ຍ ເອີ ແບກເຂົ້າມາເອງອີກ ຍັງໄດ້ຕຳເຂົ້າຢູ່ບໍ່? ຕຳ ບໍ່ແລະຕຳເຂົ້າ. ໂອ້ ລູກໃພ້ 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 ລູກເຂີຍຕຳ ຕອນເຊົ້າໆເນາະ ຕຶບ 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 ແລ້ວເນາະແມ່ເນາະ ຕອນເຊົ້າເນາະ. ຄວາມລາວລະບໍ່ຮູ້ຫຼາຍ. ເອີ ບໍ່ຮູ້ຫຼາຍ ແມ່ເພິ່ນນະເຂົ້າໃຈຢູ່ພີ່ນ້ອງ ຄວາມລາວ ແຕ່ວ່າເພິ່ນບໍ່ຮູ້ຫຼາຍເນາະ. ອັນນີ້ພາສາແມ່ແມ່ນຫຍັງອັນນີ້? ອາຍັງ ອາຍັງ ເອີ ອາຍັງ ນາຍຊະລໍນະ. ເອີ ນາຍ ໂອ້ ນາຍຊະລໍນະ ເຂົາ ນາຍບາດພື້ນຕຽງຊະລໍ ຕຽງຊະລໍ ເອີ ຜ້າປູເຂົ້າ ຕຽງຊະລໍພື້ນເຂົາ. ເອີ ເອົາ ບ່າວໂນດຊິແປໃຫ້ພີ່ນ້ອງໄດ້ເບິ່ງ. ອັນນີ້ນີ້ເພິ່ນຈະຮ້ອງວ່າອາຍັງເນາະ ອາຍັງນີ້ຄືກະຕ່າ ເອີ ອາຍັງ ກະຕ່າໃສ່ເຂົ້າ. ອັນນີ້ຕຽງຊະລໍບໍ່ແມ່? ຮະ ຕຽງຊະລໍບໍ່ໂຕນີ້? ບາດ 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 ບາດຊະລໍ. ໂອ້ ໂອ້ ຊະລໍນີ້ຄືເຂົ້າ ເອີ ຊະລໍເຂົ້າ ຊະລໍນີ້ຄືເຂົ້ານາ. ເອີ ບໍ່ແມ່ນເຂົ້າໄຮ່ ເຂົ້າໄຮ່ແຫຼະ ໂດຍສະໄລ ເຂົ້າໄຮ່ໂດຍສະໄລ ຊະລໍສະໄລ ອັນໃດເຂົ້ານານີ້ ເຂົ້ານາຊະລໍ ເອີ ເຂົ້າໄຮ່ສະໄລ ເນຍ ເນຍ. ໂອ້ ເນຍ ເຂົ້ານາ ເຂົ້ານາລະເນຍ. ເອີ ໂອ້ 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 ເຂົ້ານາລະເນຍພີ່ນ້ອງເນາະ ເຂົ້າໄຮ່ລະສະໄລ. ລູກຫຼານລະກ່ອນເຈົ້າ ກ່ອນເຈົ້າ ເອີ ກ່ອນເຈົ້າ ລູກກໍເຈີກ່ອນ ລູກລະກ່ອນ ຫຼານນະເຈົ້າ ຫຼານນະເຈົ້າ. ເອີ ເອົາ ຄຳສັບ ມື້ລະຄຳສອງຄຳ ລູກໃພ້ລະກະມັນ. ເອີ ເອີ ຜູ້ສາວ ລູກເຂີຍຜູ້ຕຽມ ລູກເຂີຍກະຕຽມ. ເອີ ລູກຜູ້ສາວເດ້ ຜູ້ສາວລະກະມູນ. ເອີ ຜູ້ສາວເນາະ ຕອນນັ້ນເນາະ ກະມູນເນາະ. ເອີ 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 ບໍ່ຮູ້ໝົດ ຄືຂ້ອຍບໍ່ຮູ້ ບໍ່ຮູ້ໝົດ ເພິ່ນບໍ່ຮູ້ໝົດ ເພິ່ນຮູ້ເປັນບາງຄຳເທົ່ານັ້ນເນາະ. ຂະໜາດວ່າແມ່ເພິ່ນໄດ້ຄວາມລາວນ້ອຍໆເດ້ ເພິ່ນຍັງລົມ ພະຍາຍາມລົມກັບບ່າວໂນດພີ່ນ້ອງເອີຍເນາະ. ລ້ຽງຫຼານເນາະ ລ້ຽງອາເຈົ້າ ຫຼາຍຄົນເນາະ ອາເຈົ້າເຈົ້າເນາະ. ເອີ ເຈົ້າຜູ້ຊະອຸຍບ້ານຊິດ ໂອ້ 20 ບໍ່ 20 ຄົນ ປາໂຕ 12 ຄົນ. ປະຕຸ ຫຼານເພິ່ນນີ້ 12 ຄົນພີ່ນ້ອງເນາະ. ເຂົາກໍເອົາເມືອ ໂອ້ ເອົາພໍ່ເອົາເມືອ ໝົດໄປເຮັດແລ້ວ. ເອີ ມີແຕ່ນ້ອຍໆນີ້ຢູ່ ມີແຕ່ນ້ອຍໆຢູ່ ໄປເຮັດວຽກໝົດແລ້ວ. ເອີ ກາຍນະ ຜູ້ໃຫຍ່ນະໄປເຮັດວຽກ ເດັກນ້ອຍລະເຂົາຢູ່ບ້ານເນາະ. ເອົາ ຂອບມົກຂອບໃຈເດີແມ່ເດີ. ລູກຂໍຍ່າງບ້ານກ່ອນ ຍ່າງຫຼິ້ນໆກ່ອນ. ເອີ ໂດຍ ພີ່ນ້ອງເນາະ ຕອນນີ້ຈະແມ່ນຄອກງົວຄອກຄວາຍ. ຍາມນີ້ນີ້ເພິ່ນຈະມີເຟືອງ ເພິ່ນຈະເອົາເຟືອງນີ້ມາໄວ້ໃນຄອກງົວຄອກຄວາຍ ຄືເປັນອາຫານໃຫ້ງົວໃຫ້ຄວາຍພີ່ນ້ອງເນາະ ໃຫ້ປະໄວ້ແຫຼະ ຖິ້ມຕາມເດີ່ນງົວເດີ່ນຄວາຍທີ່ວ່າເພິ່ນລ້ຽງແຫຼະພີ່ນ້ອງ ຖິ້ມຕາມນີ້ໄວ້. ແລ້ວກະງົວຄວາຍມາຢູ່ນີ້ ແລ້ວກະເປັນຫວ່າງນອນງົວຄວາຍນຳ ແລ້ວກະເປັນອາຫານໃຫ້ງົວພ້ອມ ໃຫ້ຄວາຍພ້ອມພີ່ນ້ອງເນາະ. ໂຕນີ້ນີ້ເນາະ ຈະເປັນຄອກງົວຄອກຄວາຍເພິ່ນ. ສະບາຍດີແມ່ເອີຍ ບັນຊວນ ບັນຊວນ. ໂອ້ ຕາກເຂົ້າເນາະ ອາເຈົ້າບໍ່ນະ? ໂອ້ຍ ຕາກເຂົ້າ ອັນນີ້ເຂົ້າໄຮ່ ເຂົ້ານາ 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 ພາສາແມ່ຮ້ອງແນວໃດ? ບໍ່ແມ່ນ ບໍ່ແມ່ນ ບໍ່ແມ່ນອັນສະໄລພີ່ນ້ອງ ບໍ່ແມ່ນໂດຍສະໄລເດ້ ໂຕນີ້ ໂຕນີ້ໂດຍເນຍໄດ໋ໂຕນີ້ເນາະ. ສ່ວນຫຼາຍເພິ່ນຈະເຮັດນາທາງນີ້. ໂອ້ ເອີ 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 ໜ້ອຍດຽວເນາະ ຫວ່າງປູກເນາະ ບໍ່ຫຼາຍ. ເອີ ເອີ ເພິ່ນວ່າຫວ່າງ ເຫຼືອສ່ຳນີ້ ເວລານ້ຳມານີ້ ນ້ຳມັນຈະພັດເອົານາເພິ່ນ ນ້ຳສະໝູນີ້ເນາະ. ເອີ ເອີ ນ້ຳສະໝູນີ້ ເພິ່ນເວົ້າວ່ານ້ຳສະໝູນີ້ ເວລາມັນຖ້ວມເລີຍ ເຮັດນາບໍ່ໄດ້ ເຮັດໄດ້ແຕ່ຊ່ວງຍາມແລ້ງ. ເພິ່ນຈະເຮັດແຕ່ອັນນາແຊງພີ່ນ້ອງເນາະ ຈະເປັນນາແຊງຈຶ່ງເຮັດໄດ້. ອັນນີ້ມາຕາກ ຕາກໄວ້ຕຳມື້ອື່ນເນາະ. ໂອ້ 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 ເພິ່ນວ່າເວລານ້ຳຖ້ວມລະເຮັດນາບໍ່ໄດ້ເລີຍ ເພິ່ນວ່າເຮັດໄດ້ແຕ່ນາ ເຮັດໄດ້ແຕ່ຍາມແລ້ງພີ່ນ້ອງເນາະ. ໄດ້ບໍ່ຫຼາຍເນາະ ໄດ້ສ່ຳນີ້ເນາະ. ເອີ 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 ໄດ້ບໍ່ຫຼາຍພີ່ນ້ອງເອີຍ ເຂົ້າກໍໄດ້ປະມານ 10 ສອບຫາ 15 ສອບເທົ່ານັ້ນເນາະ ທີ່ເພິ່ນເວົ້າມານະ. ຂອບໃຈເດີແມ່ເດີ. ໂດຍ ໂດຍ ໂດຍ. ເອົາ ຍ່າງເລາະໆກ່ອນເນາະ. ອັນນີ້ແຫຼະຄືວິຖີຊີວິດຊົນນະບົດຕົວຈິງພີ່ນ້ອງເອີຍເນາະ ທີ່ວ່າຍັງຫຼົງເຫຼືອຢູ່ ທີ່ວ່າເຮົາຍັງໄດ້ເຫັນຢູ່ເນາະ. ອີກ 20 ປີໄປ ຫຼືວ່າ 30 ປີໄປນີ້ບໍ່ມີແລ້ວ. ສະບາຍດີບັນຊວນແມ່ເອີຍ ເຮັດຫຍັງຢູ່? ໂອ້ ຈາໂດຍແລ້ວບໍ່? ຈາດຶມ ຈາດຶມ ກິນແລ້ວ. ຈາດຶມນີ້ຄືກິນແລ້ວ ຈາໂດຍນີ້ກິນເຂົ້າແລ້ວບໍ່? ຈາດຶມນີ້ເພິ່ນວ່າ ເພິ່ນຕອບບໍ່ໂນດມາວ່າກິນແລ້ວ. ກິນກັບຫຍັງ? ສະປອຍ ກັບ ຮະ? ສະປອຍ ສະປອຍ ສະປອຍແມ່ນຫຍັງ? ປາ ປາສະປອຍ. ບໍ່ໂນດກໍບໍ່ເຂົ້າໃຈ ຈັກເພິ່ນກິນກັບຫຍັງ. ໂອ້ ປາ ອາບັງເດ້ ມີບໍ່ອາບັງ? ໂອ້ ອາບັງບໍ່ມີ. ຍັງບໍ່ທັນເກີດທາງນີ້ ແຕ່ວ່າບາງເຂດນີ້ມີ. ບາງເຂດນີ້ຍັງບໍ່ທັນມີ. ອັນນີ້ຢາສູບເນາະ. ຢາສູບນີ້ສູບເອງນີ້ ເຫັນບໍ່? ຢາສູບນີ້ຕອນນີ້ເອົາມາຕາກແຫ້ງໄວ້ແລ້ວ. ຕອນນີ້ຍັງບໍ່ທັນໄດ້ແຫ້ງເດ້ ຢາສູບເພິ່ນເນາະ ຍັງບໍ່ທັນໄດ້ແຫ້ງ. ເວລາມັນແຫ້ງແລ້ວແຫຼະ ມັນຊິເປັນແບບຊີ້ພີ່ນ້ອງ ເອົາມາຕາກເນາະ ແຫ້ງແລ້ວເປັນແບບຊີ້ເລີຍ ສູບເອງເລີຍເນາະ. ເບິ່ງ ບ່າວມີຂະໜົມນີ້ ຈາແກ້ວຫວາ? ຮະ ຈາແກ້ວ ໂດຍແມ່. ເອົາຂະໜົມໃຫ້ລູກໃຫ້ຫຼານກ່ອນ ຊິຍັງຊິເຫຼືອຈັກກ້ອນບຸ ບໍ່ເຫຼືອຫຼາຍປານໃດດອກ ຂະໜົມນີ້ກະຊິໝົດລະ. ເອົາລູກ ເອົາ ກໍ ອາຍເນາະ ຢ້ານເນາະ. ກິນນຳກັນເດີ. ເອົາ ອັນນີ້ ຈາແກ້ວ ອາເຈົ້າບໍ່ນະ? ເຈົ້າ. ອັນນີ້ເດ້ ອັນນີ້ກໍອາເຈົ້າ. ໂອ້ ຈັກປີແລ້ວນີ້? ບໍ່ຈື່ເນາະ. ສ່ວນຫຼາຍຄົນໃນເຂດຊົນນະບົດນີ້ເພິ່ນບໍ່ຈື່ອາຍຸລູກຫຼານເພິ່ນ ເພາະວ່າເພິ່ນບໍ່ໄດ້ຈົດໄວ້ເວລາອອກມາແຫຼະເນາະ. ມີແຕ່ກະເອົາປະມານ 10 ປີບໍ 3 ປີ 4 ປີ ບາງຄົນກໍເວົ້າບໍ່ຖືກ ບາງຄົນກໍເວົ້າຖືກເນາະ. ເອົາໄວ້ຕີມີດຕີພ້າເນາະ ລູກລະເບີດນີ້. ໂອ້ ໂຕ ໂຕ ຄັກໆໆ ພີ່ນ້ອງ ທາງນີ້. ແຕ່ວ່າຊະນວນລະເບີດນີ້ບໍ່ມີແລ້ວເນາະ ອັນນີ້ເປັນລູກທີ່ວ່າບໍ່ມີຊະນວນແລ້ວແຫຼະ ເພິ່ນເອົາມາວ່າໃຊ້ຕີມີດຕີພ້າ. ອີ່ພໍ່ເຮົາອາຍຸຈັກປີແລ້ວ ອີ່ພໍ່ເຮົານີ້? ສະບາຍດີພໍ່ເອີຍ ບັນຊວນ ບັນຊວນ. ໂອ້ ເອົາ ພໍ່ອາຍຸຈັກປີແລ້ວ? ບໍ່ຈື່ ບໍ່ຈື່ອາຍຸ. ນີ້ໃດ ຊົນນະບົດເຮົານີ້ ຜູ້ເຖົ້າເພິ່ນຈະມີຢາສູບນຳພໍ່ເນາະ. ຢາສູບນີ້ເໜັບຫູໂລດນີ້. ນີ້ ເຫັນບໍ່? ເປັນຢາສູບໄດ໋ພີ່ນ້ອງ. ໃຫ້ເຮົາລູກຂໍເບິ່ງແດ່ຢາສູບນະ. ໂອ້ ສະບາຍດີ ສະບາຍດີບັນຊວນ. ຂອບໃຈເດີ. ໂດຍ ໂດຍ. ອັນຢາສູບນີ້ລູກຂໍເບິ່ງແດ່. ຢາສູບ ຢາສູບ ອັນນີ້ ເພິ່ນບໍ່ເຂົ້າໃຈພາສາລາວພີ່ນ້ອງ. ໂຕນີ້ ໂອ້ ເພິ່ນອາດຈະ ກະຢວນວ່າທູບ ທູບ ເປັນຢາສູບ ເປັນຢາສູບບູຮານ ຫຼືວ່າຢາສູບທີ່ວ່າຊາວບ້ານເພິ່ນປູກເອງ ໃຊ້ເອງ. ສ່ວນຫຼາຍຜູ້ເຖົ້າໃນເຂດຊົນນະບົດ ບໍ່ວ່າຈະເປັນຜູ້ຍິງຜູ້ຊາຍນີ້ ເຂົາຈະສູບຢາຮຳແບບຊີ້ພີ່ນ້ອງ. ໃບທີ່ເພິ່ນເອົາມາຮຳຈະເປັນໃບຢາສູບເລີຍໄດ໋ເນາະ ແລະຂ້າງໃນນີ້ກໍຈະເປັນຢາສູບຕາກແຫ້ງ ທີ່ວ່າເພິ່ນຊອຍເປັນທີ່ຮຽບຮ້ອຍແລ້ວເນາະພໍ່ເນາະ. ເອົ້າ ເອີຍ ຍັງມີໄຟຢູ່ບໍ່? ບໍ່ມີໄຟລະຕອນນີ້. ບໍ່ມີແລ້ວ. ມາປີນີ້ນີ້ ພໍ່ເພິ່ນນີ້ອາຍຸປະມານ 70 ປີແລ້ວເດ້ເນາະ ຍັງແຂງແຮງຢູ່ ໄປລ້ຽງງົວລ້ຽງຄວາຍໃຫ້ລູກໃຫ້ຫຼານ ເອົາລູກເອົາຫຼານຢູ່ເຮືອນເນາະ. ອັນນີ້ລະບ້ານເຟືອງເນາະ ບ້ານເຟືອງ ແຕ່ເມືອງປັນບ້ານເກີດ. ໂອ້ ບ້ານເຟືອງ ເປັນບ້ານບູຮານ ບ້ານດັ້ງເດີມເນາະ. ໝູ່ລະບ້ານສະດູນ. ໄປພຸ້ນລະສະດູນ. ໂອ້ ຂຶ້ນກັບສະດູນ ບ້ານເຟືອງນີ້ຈະຂຶ້ນກັບ ແຕ່ຊ່ອນປູ່ຊ່ອນຍ່ານີ້ ສະດູນເນາະ. ແຕ່ລຸ້ນປູ່ລຸ້ນຍ່າພຸ້ນ ຢູ່ນີ້ ພີ່ນ້ອງເອີຍ. ນີ້ກໍຄືຄວາມຮູ້ດີໆເນາະ ທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ຟັງ ໄດ້ເບິ່ງນຳກັນເນາະ. ບ້ານນີ້ກໍຄືບ້ານເຟືອງພີ່ນ້ອງ ຂຶ້ນກັບຄຸ້ມສະດູນເນາະ ຫ່າງຈາກຕົວເມືອງເຊໂປນປະມານ 50 ກິໂລແມັດພີ່ນ້ອງ. ເຂົ້າມາທາງແດນສະຫວັນພີ້ແຫຼະພີ່ນ້ອງເອີຍເນາະ. ເປັນໝູ່ບ້ານທີ່ວ່າຕິດຈອດກັບຊາຍແດນລາວຫວຽດນາມ. ສ່ວນຫຼາຍຄົນໃນຊົນເຜົ່ານີ້ຈະເປັນຊົນເຜົ່າບຣູ ທີ່ວ່າເພິ່ນສື່ສານພາສາລາວໄດ້ໜ້ອຍໜຶ່ງ ແລະພາສາຫວຽດນາມນີ້ເກັ່ງ ເພາະວ່າທາງເຂດນີ້ຕິດກັບຫວຽດນາມເດ້ເນາະ. ການຊື້ຂາຍຕ່າງໆຂອງຊົນເຜົ່ານີ້ຈະຊື້ຂາຍກັບພໍ່ຄ້າຊາວຫວຽດນາມພີ່ນ້ອງ, ບໍ່ວ່າຈະເປັນໝູ ເປັດ ເຫັດ ໄກ່ຕ່າງໆເນາະ ງົວຄວາຍຕ່າງໆ ພໍ່ຄ້າຊາວຫວຽດນາມຈະມາຊື້ເອົາ. ເພາະວ່າບ້ານເພິ່ນຫ່າງຈາກກັບປະເທດຫວຽດນາມນີ້ປະມານ 10 ກິໂລແມັດພີ່ນ້ອງເນາະ 10 ກິໂລແມັດ. ສະບາຍການຊື້ຂາຍຢູ່ນີ້ເນາະ, ເຮົາບໍ່ຕ້ອງອອກໄປໃນເມືອງກໍໄດ້ ຊື້ຂາຍຜ່ານນີ້ກໍໄດ້ເນາະພີ່ນ້ອງ. ເອົາ EP ນີ້ກະຊິຂໍໂຈະພຽງເທົ່ານີ້ເນາະພີ່ນ້ອງເນາະ. ຖ້າວ່າໃຜເຂົ້າມາເບິ່ງຄລິບແລ້ວ ກໍຢ່າລືມກົດຕິດຕາມເປັນກຳລັງໃຈໃຫ້ບ່າວໂນດພາເລາະແດ່ເດີພີ່ນ້ອງ. ບາຍບາຍ ເຈີກັນ EP ໜ້າ. ບາຍບາຍ ບາຍບາຍພໍ່ ບາຍບາຍໃຫ້ແດ່ ບາຍບາຍ. ບາຍບາຍ ບາຍບາຍ.